ບ້ານເພິ່ນກໍເອົາເຂົ້າຫຼາມ ປີ້ງໄກ່ເນາະ ມາຂາຍຢຽດຍາວກັນແບບນີ້ເລີຍ ໜ້າຮັກຂະໜາດ ແບບນີ້ເລີຍ ວິຖີຊາວບ້ານ ຂົນກັນອອກມາຍາວຢຽດມາເລີຍເນາະ ເປັນຮ້ານເຂົ້າຫຼາມ ປີ້ງໄກ່ ມານັ່ງປີ້ງຂາຍ ມີອີ່ຫຍັງກໍເອົາມານັ່ງປູຜ້າ ແລ້ວກໍຂາຍຢູ່ກາງເດີ່ນບ່ອນໜ້າເວທີເລີຍ ຕົວນັ້ນຈະເປັນໜ້າເວທີເນາະ ໜ້າເວທີມັນຈະມີການສະແດງ ເປີດງານອີ່ຫຍັງຕ່າງໆຢູ່ຫັ້ນໝົດເລີຍ ແລ້ວກໍທາງນັ້ນກໍຈະເປັນບ່ອນຫຼິ້ນຂອງເດັກໆເນາະ ສ່ວນດ້ານຫຼັງກໍຈະເປັນພວກຮ້ານອາຫານ ແລ້ວກໍຈະມີເປັນຂາຍເຄື່ອງເນາະ ຂາຍເຄື່ອງ ເປັນຫັດຖະກຳ ມີຫຍັງຕ່າງໆ ກໍຫຼາກຫຼາຍເດີ ບຸນພະທາດອີ່ແຮງເດີ ແມ່ນໃຜມາສະຫວັນນະເຂດກໍແວະເຂົ້າມາໂລດເນາະ ແວະເຂົ້າມາໄຫວ້ ເຂົ້າມາບູຊາກາບພະທາດອີ່ແຮງເນາະ ຂໍພອນກັນກ່ອນ ຂໍພອນແລ້ວເນາະ ແລ້ວກໍຊື້ຫຍັງຕິດໄມ້ຕິດມື ຫຼືວ່າອຸດໜູນເນາະ ແມ່ຄ້າແບບນີ້ເລີຍ ໄທບ້ານເນາະ ເພິ່ນກໍມາເອງເລີຍເດີ ນີ້ເດີ ແບບຊີ້ນະ ໜ້າຮັກ ຊື້ເຂົ້າຫຼາມ ຊື້ປີ້ງໄກ່ຊ່ອຍເພິ່ນໄດ້ເດີ ປີນີ້ເນາະ ມ່ວນໆຄຶກຄື້ນດີ ດຽວຊິພາໄປເບິ່ງ ເພິ່ນມີຫຍັງເນາະ ເປັນບຸນກອງເຂົ້າໃຫຍ່ ມັນຈະເປັນບຸນດຽວກັນເນາະ ແບບພ້ອມກັນວ່າຊີ້ຊະ ບຸນພະທາດອີ່ແຮງເນາະ ນະມັດສະການພະທາດອີ່ແຮງ ແລະກະຄວບຄູ່ກັນໄປນັ້ນຍັງມີບຸນກອງເຂົ້າໃຫຍ່ເນາະ ກອງເຂົ້າໃຫຍ່ກໍຈະເປັນ ເພິ່ນກໍຈະເນາະ ເອົາກອງເຂົ້າມາເຮັດເປັນ ເອີ້ນໄດ້ວ່າໂຊເນາະ ມາປະດັບປະດາ ໂຊຂຶ້ນມາ ເພື່ອໃຫ້ຜູ້ທີ່ວ່າມາທ່ຽວງານນີ້ໄດ້ຖ່າຍຮູບກັນແບບງາມໆເນາະ ກັບກອງເຂົ້າໃຫຍ່ ທາງດ້ານນີ້ ໜ້າທາງເຂົ້າກໍຈະເອົາເຂົ້າເນາະ ຮວງເຂົ້າ ເຫັນບໍ່ ຮວງເຂົ້າເຕັມເລີຍ ເອົາມາເຮັດໂຊ ເປັນປະຕູໂຂງທາງເຂົ້າງານແບບນີ້ ແລ້ວກໍຍ່າງຊື່ເຂົ້າໄປເນາະ ກໍຈະເປັນທາງໄປກາບໄຫວ້ເນາະ ພະທາດອີ່ແຮງ ທີ່ເຮົາແນມເຫັນນັ້ນເນາະ ນີ້ເລີຍ ເປັນບ່ອນທາງຍ່າງເຂົ້າໄປເນາະ ກາບໄຫວ້ ມີດອກໄມ້ ມີຫຍັງໃຫ້ບູຊາທາງດ້ານໃນຄົບຖ້ວນເລີຍ. ເຮົາຍ່າງມາຮອດເນາະ ທາງເຂົ້າບຸນພະທາດອີ່ແຮງແບບນີ້ແລ້ວເນາະ ກໍຈະເຫັນເປັນນີ້ເລີຍ ເພິ່ນກໍຈະເຮັດເປັນ ເອົາເຟືອງເນາະ ມາເນາະ ເຫັນແຄນໃຫຍ່ ແລ້ວກໍຈະມີໂຕຄວາຍທີ່ເຮັດດ້ວຍເຟືອງ ເດັກໆກໍກຳລັງຫຼິ້ນກັນຢູ່. ເນາະ ເພິ່ນເອີ້ນວ່າບຸນກອງເຂົ້າໃຫຍ່ເດີ ຈະມີຫຼາຍຢ່າງເດັກໆ ມາຖ່າຍຮູບກັນໄດ້ເດີ ງາມດີ. ອ້າວ ໃຜຢາກຈະຫຼິ້ນກິດຈະກຳມາທາງນີ້ເລີຍ ທັກທາຍສະບາຍດີ ສະບາຍດີອ້າຍ ສະບາຍດີເອື້ອຍ. ມື້ນີ້ຊື້ສະຕິງສາມຕຸກ ເຮົາຈະໃຫ້ຈົກສະຫຼາກລຸ້ນເອົາຂອງລາງວັນ ຂອງລາງວັນເນາະ ສະແດງເຖິງປະເພນີຂອງເຮົາ ເຮົາ ແຈກແບບຢ່າງດຽວ ເຂົ້າ ໄດ້ຕຳເຂົ້າແບບໃດຈັ່ງຊີ້ເນາະ. ອັນນີ້ກໍຄືກອງເຂົ້າໃຫຍ່ເນາະ ເປັນອີກໜຶ່ງບຸນທີ່ວ່າງານໜຶ່ງເນາະ ແຕ່ວ່າມີສອງບຸນຮ່ວມກັນ ຈະເປັນແບບນີ້ທຸກປີວ່າຊັ້ນ. ນີ້ອ້າຍເພິ່ນຊື້ ມາເດີ ມາເດີ ໃຜສະດວກເນາະ ກໍມາກາບໄຫວ້ພະທາດອີ່ແຮງໄດ້ ແລ້ວກໍມາທ່ຽວໄດ້ຢູ່ທີ່ວ່າບຸນກອງເຂົ້າໃຫຍ່ເນາະ ກໍຈະມີເດັກໆມາຫຼິ້ນແບບນີ້ເລີຍນະ. ຈົກສະຫຼາກກ່ອນ ອັນເຮົາສະປີກບໍ່ເປັນເດ້ເນາະ ພາສານີ້.